ສຳພັນແຫ່ງ ສປປ ລາວ, ອະດີດຮອງປະທານທີ່ປຶກສາຄະນະກຳມະການບໍລິຫານງານ ອພສ ແຂວງຫຼວງພະບາງ ແລະ ອະດີດເຈົ້າອະທິການວັດຊຽງເຫຼັກ. ຂ້ານ້ອຍ ຫຼື ອາດຕະມາພາບ ໃນນາມການຈັດຕັ້ງຄະນະຮັບຜິດຊອບງານຊາປະນະກິດປົງສະລີລະສັງຂານ ຂອງອົງສາທຸໃຫຍ່ບຸນບາງ ມະຫາຍານະ ມະຫາເຖລະ ຂໍປະທານອະນຸຍາດອ່ານພະຊີວະປະຫວັດຫຍໍ້ຂອງອົງສາທຸໃຫຍ່ບຸນບາງ ມະຫາຍານະ ມະຫາເຖລະ ໃນພິທີນີ້. ອົງສາທຸໃຫຍ່ບຸນບາງ ມະຫາຍານະ ມະຫາເຖລະ ສາຕະ ເມື່ອວັນທີ 16 ມັງກອນ ຄ.ສ. 1934 ທີ່ບ້ານເປັດ ອຳເພີບ້ານເປັດ ຈັງຫວັດຂອນແກ່ນ ປະເທດໄທ, ແຕ່ຖືກກຳເນີດໃນຄອບຄົວຊົນເຜົ່າພວນ ຊົນຊັ້ນຊາວນາ, ເປັນບຸດຂອງທ້າວຕຸ້ມ ແລະ ນາງສິມ ອຳໄທລັງ. ບິດາເປັນຄົນພວນຊຽງຂວາງ, ມານດາເປັນຄົນລາວ ໄປຢູ່ອຳເພີບ້ານເປັດ ຈັງຫວັດຂອນແກ່ນ ປະເທດໄທ. ອົງສາທຸໃຫຍ່ບຸນບາງ ມະຫາຍານະ ມະຫາເຖລະ ມີອ້າຍນ້ອງຮ່ວມອຸທອນດຽວກັນທັງໝົດສີ່ຄົນ ເປັນບຸດຊາຍທັງໝົດ. ອົງສາທຸໃຫຍ່ບຸນບາງເປັນບຸດຕາຄົນທຳອິດຂອງຄອບຄົວ. ສ່ວນຄອບຄົວຂອງນ້ອງຊາຍທັງໝົດແມ່ນອາໄສຢູ່ຈັງຫວັດຊຽງລາຍ ແລະ ຈັງຫວັດສຸລິນ ປະເທດໄທ. ອົງສາທຸໃຫຍ່ບຸນບາງໄດ້ເຂົ້າບັນພະຊາບວດເປັນສາມະເນນເມື່ອອາຍຸ 19 ປີ ໃນປີ 1953 ນຳຫຼວງພໍ່ຄົງ ຫຼວງພໍ່ຕາດຽວ ທີ່ຈັງຫວັດຂອນແກ່ນ ເພື່ອສຶກສາຮ່ຳຮຽນນັກທຳເອກ. ເມື່ອຮຽນຈົບນັກທຳເອກແລ້ວ ກໍໄດ້ເດີນທຸດົງໄປຕາມອຳເພີຕ່າງໆ ໃນພາກເໜືອຂອງປະເທດໄທ ແລ້ວກໍເດີນທາງເຂົ້າມາສູ່ແຂວງບໍ່ແກ້ວ ພາກເໜືອຂອງລາວເຮົາ. ອົງສາທຸໃຫຍ່ບຸນບາງໄດ້ເຂົ້າອຸປະສົມບົດບວດເປັນພະພິກຂຸ ເມື່ອຄົບອາຍຸ 20 ປີ ໃນວັນທີ 6 ພຶດສະພາ ຄ.ສ. 1954 ທີ່ວັດຈອມເຂົາມະນີລັກ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂດຍມີພະຄູຄົງເປັນພະອຸປັດຊາ, ມີພະອາຈານຫຼາຍເປັນກຳມະວາຈາອາຈານ, ມີພະອາຈານສົມຄິດເປັນພະອະນຸສາວາຈາອາຈານ. ພ້ອມດ້ວຍຄະນະສົງ 25 ພະອົງ ນຳຫັດຖະບາດ ໄດ້ນາມສາຍາວ່າ ມະຫາຍາໂນ ແປວ່າຜູ້ມີຍານເປັນເຄື່ອງຮູ້ແຈ້ງ. ເມື່ອໄດ້ຮັບການອຸປະສົມບົດບວດເປັນພະພິກຂຸແລ້ວ ກໍໄດ້ອອກເດີນທຸດົງຕາມປ່າດົງບົງກົດ ລົງມາຕາມເມືອງຕ່າງໆ ໃນພາກເໜືອຂອງລາວ ລຽບລົງຕາມແມ່ນ້ຳຂອງ ຈົນມາຮອດຕາແສງຜາໂຄມ ນະຄອນຫຼວງພະບາງ. ຈາກນັ້ນກໍໄດ້ມາຈຳພັນສາຢູ່ທີ່ວັດຊຽງເຫຼັກ ບ້ານຊຽງເຫຼັກ ແລະ ໄດ້ຮັບການແຕ່ງຕັ້ງໃຫ້ເປັນເຈົ້າອະທິການວັດຊຽງເຫຼັກ ແຕ່ປີ ຄ.ສ. 1956 ຈົນເຖິງປັດຈຸບັນນີ້. ພາຍຫຼັງໄດ້ຮັບການແຕ່ງຕັ້ງໃຫ້ເປັນເຈົ້າອະທິການວັດຊຽງເຫຼັກແລ້ວ, ອົງສາທຸໃຫຍ່ກໍໄດ້ນຳພາພະສົງສາມະເນນພາຍໃນວັດ ປະພຶດປະຕິບັດກິດຈະວັດປະຈຳວັນ ຕາມຫຼັກພະທຳມະວິໄນຢ່າງເຄັ່ງຄັດ, ໃຫ້ການອົບຮົມສັ່ງສອນສິດສານຸສິດໃຫ້ເປັນພະສົງສາມະເນນ ມີສິນລະທຳ ມີວິໄນດີ, ໄດ້ນຳພາອອກຕົນ ຍາດໂຍມປົກປັກຮັກສາ ແລະ ປະຕິບັດຕາມຮີດຄອງປະເພນີອັນດີງາມຂອງຊາວຫຼວງພະບາງດ້ວຍດີຕະຫຼອດມາ, ພ້ອມທັງໄດ້ນຳພາພະສົງສາມະເນນ ແລະ ອອກຕົນຍາດໂຍມ ບູລະນະສ້າງສາພັດທະນາວັດວາອາຮາມວັດຊຽງເຫຼັກໃຫ້ສວຍສົດງົດງາມມາຈົນຮອດເທົ່າທຸກວັນນີ້. ນອກນັ້ນ, ອົງສາທຸໃຫຍ່ຍັງໄດ້ນຳພາບູລະນະສ້າງສາບັນດາວັດພາຍໃນກຸ່ມເຂດພະໂຂງໃຫ້ມີຄວາມຈະເລີນຮຸ່ງເຮືອງຕະຫຼອດມາ. ນອກຈາກວຽກງານບູລະນະສ້າງສາພັດທະນາວັດວາ ແລະ ອາຮາມແລ້ວ, ອົງສາທຸໃຫຍ່ຍັງໄດ້ມີການເສຍສະຫຼະຊັບສົມບັດພາຍນອກ ອອກສົມທົບທຶນຮອນ ແລະ ວັດຖຸປັດໄຈບໍລິຈາກຊ່ວຍເຫຼືອສັງຄົມ ເປັນຕົ້ນແມ່ນມອບເຄື່ອງຊ່ວຍເຫຼືອໃຫ້ແກ່ໂຮງຮຽນ ໂຮງໝໍ ມູນຄ່າອັນມະຫາສານ. ດັ່ງອົງສາທຸໃຫຍ່ເພິ່ນມັກຈະເວົ້າເປັນຂໍ້ຄິດໃຫ້ແກ່ພະສົງສາມະເນນ, ສິດສານຸສິດ ແລະ ອອກຕົນຍາດໂຍມທັງຫຼາຍວ່າ ຢ່າແບ່ງປັນແຈກຢາຍລູກສິດ ແລະ ອອກຕົນຍາດໂຍມຊາວບ້ານທົ່ວໄປ ໃຫ້ສຳຄັນວ່າພວກເຂົາເຫຼົ່ານັ້ນປຽບເໝືອນລູກຫຼານຂອງເຮົາ ຕັ້ງແຕ່ນັ້ນມາຈົນຮອດມື້ສິ້ນລົມຫາຍໃຈ.